ຊອຍຈຸຄາຂຽງ ລອງເບິ່ງດູ. ສຳບາຍດີພໍ່ແມ່ພີ່ນ້ອງ. ຄືເຫັນນ້ອງມອດມາ ຄືບໍ່ເຫັນຫວາ? ຮະ? ແລ້ວ ຕີ 3 ພີ່ນ້ອງ ລົມງົວ ເພື່ອຮັບແຂກມື້ອື່ນພີ່ນ້ອງ ຕຽມອາຫານການກິນໄວ້ ກະຫາຫຼາຍຢູ່ໃດ໋ ໝົດ ວ່າຢາກເບິດບ້ານ ບໍ່ໄດ້ບ້ານເຮົານີ້ເລີຍ. ເບິ່ງມີຢູ່ ສອງ ສີ່ ຫົກ ແປດ 10 12 14 15 ຄົນເນາະ ຜູ້ມາຊອຍເນື້ອນີ້ພີ່ນ້ອງ 15 ຄົນ 15 ຄົນພໍດີ. ປ່ຽນກັນເຂົ້າເດີ ປ່ຽນກັນເຂົ້າ ປ່ຽນກັນເຂົ້າ. ທາງນີ້ເດ້ ມັນບໍ່ມີບໍ່? ວ້າຍ ຄັນມີເລີຍ ທັງອັນໜຶ້ງເຂົ້າກັບລຸກນະພີ່ນ້ອງ. ວົງໝາກກະລັອກກັບໄພ້ນະໝົດແລ້ວ. ກິນເຂົ້າອີ່ມ ບັດຊິຂ້າໂຕຕາຍ. ເອີ ກຳລັງກິນ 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 ຍັງບໍ່ເປັນເດີ. ໄປສຸກນະ ແລ້ວຕະໄຄທີ່ເຮົາເຮັດກັນ ມາກິນສຸກບໍ່? ຕັ້ງສຸກນະນ້ອງຜື ຕະໄຄເຮັດກັນເຕະອັນຂາຕັ້ງລະລົງ. ເຮົາກໍຊອຍແລ້ວອອກມາຖ່າຍຄລິບຈັກໜ່ອຍພີ່ນ້ອງ. ລາວເຮັດເປັນໂລກຊຶມເສົ້າ ເຂົາລັກ ລັກເທົ່າໃດ? ເຂົາຈະບໍ່ໄດ້ລັກ ເຂົາບໍ່ໄດ້ລັກດອກ ລາວລືມ ແລ້ວເຂົາເອົາ ລາວໄວ້ໃຊ່ນະ. ໄປອາບນ້ຳພັດປະ. ສະບາຍດີພີ່ນ້ອງ ຢູ່ກອກລາວ ລາວເພິ່ນ ຜູ້ນີ້ເຂົາຈັບປັບ ລາວກໍຊິຮູ້ເມື່ອວ່າເພິ່ນເອົາເບິ່ງ. ເຮົາບໍ່ໄດ້ລັກ ຄັນວ່າແນວນັ້ນ. ເຂົາໄປປ່ຽນເງິນກໍເຂົາກໍເຫັນອີກບໍ່? ໄປປ່ຽນເງິນກໍເຫັນ ເຂົາເຈົ້າກໍເຫັນອີກ. ເລີຍວ່າຊິໄປຊື້ຊີ້ນກິນນຳມາ. ແມ່ນ ວ່າຊິໄປຊື້ຊີ້ນນັ້ນກິນບຸນບ້ານລາວ. ຮຽບຮ້ອຍ 4 ໂມງເຊົ້າແລ້ວພີ່ນ້ອງ. ແປັບດຽວໜຶ່ງເນາະ. ປຸກໄປແຮງຊ້ຳເຂົ້າໄປອີກ. ໂອ້ ບໍ່ ໂອ້ຍ ບັດນີ້ຍັງ ຮູ້ຢູ່ບັດນີ້ ຮູ້ຢູ່ດອກ ແຕ່ໄດ້ບໍ່ເຫັນ ຍັງບໍ່ໄດ້ເນາະ ຍັງບໍ່ໄດ້ເລີຍ ບໍ່ໄດ້ຫຼັກຖານເນາະ. ຂອງເຂົາກໍບໍ່ໄດ້ລັກ ເຂົາເຫັນເຂົາກໍເອົາໂລດ. ເຂົາບໍ່ໄດ້ລັກໃດ ຄັນເຂົາລັກ ເຈົ້າວ່າເຂົາມາລັກຈົກເອົາ ຫຼືວ່າອີ່ຫຍັງ ແມ່ນແລ້ວເຂົາເກັບ ອັນນີ້ລືມ. ກະຢາສູບເຫຼົ້າບໍ່ມີກິນ ກໍຍັງເອົາໃຫ້ລາວກິນ ອັນນີ້ນະ ກໍຍັງໄປວ່າ ແບບວ່າໄປເກັບຊິບໍ່ສົ່ງລາວນີ້ ບໍ່ແມ່ນດອກ ຄວາມທຸກເຮົາຈົນວ່າຍອມລາວໂລດແຫຼະ ອັນນີ້ນະ ມີຫຍັງກໍຍັງໃຫ້ກິນເນາະ. ບອກໂລດນະ ມັນເອົານີ້ ໂອ້ຍ ຫາຍຫ່ວງແລ້ວ. ແຖວລາວນະ ຫ້ວຍ ມັນບໍ່ວ່າໃດ ຄົນທຸກຄົນຍາກ ມັນເຜີບໍ່ໄດ້ແລ້ວເນາະ ພໍ່ໃຫຍ່ ແຖວນີ້ເຜີແລ້ວ. ຄັນວ່າແຖວເຮົານີ້ ຫ້ວຍ ເຜີຊິໃຫ້ເພີ່ມພຸ້ນແຫຼ້ວ. ບໍ່ ລາວລືມຢູ່ອັນ ບໍ່ ລາວອາບນ້ຳນີ້ບໍ່? ແມ່ນ ກອກລາວຢູ່ ລາວອາບນ້ຳ. ທາງນີ້ແມ່ຄົວໜຶ້ງເຂົ້າສຸກແລ້ວ. ອ້າວ ທັນໄດ້ປີ້ງຊ້ຳ. ເຈ້ດຳຕື່ນແຕ່ຕີ 1 ບໍ່? ຕື່ນມາເລີຍໆນີ້. ໂອ້ ປ້າໃຫຍ່ນະ ບໍ່ທັນໄດ້ນອນບໍ່? ເພິ່ນໄດ້ເດ້ນະ. ນັ້ນ ປ້ອນຢູ່ບໍ່? ມີແຕ່ປ້ອນ ປ້ອນຢູ່ບໍ່? ເສຍເງິນເກືອບ 200,000 ພຸ້ນເດ້ ເຂດບໍ່ໄດ້ຄືນ. ສຸກຈັກຫວດແລ້ວດຽວນີ້? ເອົາລົງມານຳ. ບ້ານເຮົາຄັນເປັນວຽກເປັນງານແນວນີ້ພີ່ນ້ອງ ຊ່ອຍກັນ ຜູ້ເຈົ້າແບບວ່າເຈົ້າຂອງງານນະໄປຫາເນາະ ຫາມາຊ່ອຍກັນເຮັດວຽກ ເຮັດວຽກຊ່ອຍກັນ ຄົນລະໄມ້ລະມື ຊິປະມານນີ້ແຫຼະພີ່ນ້ອງ ແຕ່ລະງານນະ ຫາຍາດພີ່ນ້ອງໝູ່ມາຊ່ອຍວຽກ. ເຮັດຈັກຢ່າງອາຫານນີ້ ເຮັດແບບໃດນີ້ນະ? ສຸກກັບດິບ ລາບຂາວກັບລາບແດງພີ່ນ້ອງ ລາບເລືອດໂລດນະ ສົກເຫຼັກ. ໃສ່ເລືອດມັນນະມາຊົງນະ. ເກັບໄປກ່ອນ ໂຄ້ງມັນນີ້. ໂອ້ຍ ມັກແຮງຂ້ອຍນະ ຄັນໄປຊື້ຕົ້ມ ຄັນບໍ່ມີປອດກັບໄສ້ນີ້ ບໍ່ຢາກ ວ່າບໍ່ຢາກຊື້ນຳ ລົດໄປ. ກິນນ້ຳນະບໍ່? ອັນນ່າ ໂອ້ ຍອດປ່ະ. ຕົວນີ້ກິນໄດ້ແຕ່ດິບເດ້ ຕົວນີ້ກິນໄດ້ແຕ່ດິບ. ຄັນຕັບຊີ້ຂຶ້ນເທິງກໍບໍ່ເອົາ ຕ້ອງເອົາຍອດລົງລຸ່ມ. ຕັບຍອດ. ຕື່ນແຕ່ຕີ 4 ບໍ່? ຄັນກິນໄດ້ແຕ່ດິບນະ ຖືວ່າບຸນນະ. ຕີກັນໄດ໋ ມັນວ່າດິບ ເຂົ້າກ່ອນ ສຸກນຳລາຍ ກໍຢາກໄລ່ຮຸຍໆເຂົາວ່າຊັ້ນ ຄັນສຸກເຂົ້າກ່ອນ ກໍລົງກັບເຂົ້າ ສຸກເຂົ້າກ່ອນ ໂລກກໍພໍແລ້ວເນາະ. ໂອ້ ຄືເກັ່ງແທ້. ຄັນບໍ່ຖືກນີ້ບໍ່ເຄີຍກິນກ່ອນ. ເຮັດດິບນີ້ ເຂົາເຈົ້າວ່າມັນຍາກກວ່ານຳເຂົາມັນແລ້ວ. ນັ້ນນະ ບອກວ່າຢ່າເປີດຫຍັງວະ ບໍ່ ຈະໄປເຊື່ອງໄວ້ແຫຼະ ຄັນນັ້ນນະ. ບໍ່ ຄັນເປີດກໍໄປຫ້ອຍໄວ້ຕົ້ນມ່ວງຊັ້ນເນາະ ທາງນັ້ນເນາະ. ໃນໃຈຢ່າມອງມັນເນາະ. ກຽວຕົວນັ້ນຂໍແບ່ງມາ. ເບິດແລ້ວ ແບ່ງ ແບ່ງ ແບ່ງກັນ. ປາດແທ້ ນີ້ ຕົວນີ້ມັນນີ້ ນີ້ແມ່ນເບິດ ຕົວນີ້ແມ່ນເບິດ. ໂຍນຖິ້ມ ເຈົ້າຈະເກັບເອົາ ຫາກິນ ຫາກິນ ໂອ້ ເຂົາບອກວ່າໄວ້ແລ້ວເດີ ເຂົາບອກນະ ເຄິ່ງໜຶ່ງກ່ອນເດີແລ້ວເນາະ. ເຄີຍກໍສ້າງແລ້ວກໍບໍ່ໄປແລ້ວ ໄປເຮັດຫຍັງເນາະ ໄປພັດບາບເຈົ້າຂອງ ໄປຫາໝູ່ມາ ພັດຊິກິນມາ ບໍ່ໃຫ້ໝູ່ກິນ ຄິດວ່າແລ້ວຢ່າ ບໍ່ໄດ້ແລ້ວ ໄປໂລດແລ້ວຂ້ອຍນະ ເມື່ອຫັ້ນຊິໂລດ ຢູ່ບ້ານຂ້ອຍຍັງຮ້າຍເດ້. ບ້ານນ້ອງເກນກິນອີ່ມ ນ້ອງເກນກິນ ຢູ່ພີ້ບໍ່ອີ່ມບໍ່? ຢູ່ບ້ານນາມຸງກິນແຕ່ບີມກັນເນາະ. ກິນຈົນເຫຼືອແລ້ວນີ້ກໍໄດ້. ຮັກຄົນແຍງແພງຄົນໃຊ້ນະບໍ່ເອົາ ຄືວ່າແລ້ວກໍເວົ້າບໍ່ຄ່ອງປານໃດ. ເຂົາຈະແພງຜູ້ທີ່ມາຊ່ອຍ ເຮັດກິນຢູ່ ໄປເຮັດນ້ອງກິນຢູ່ ຕະຫຼາດຊອຍຊາແທ້ ຈະເບິ່ງແພງກວ່າຊາມນີ້ ລາບຂາວອັນນີ້ນະ ລາບຂາວມີສ່ຳນີ້ບໍ່ລວກນະ ແຕ່ຢູ່ຊາມໜຶ່ງເນາະ. ງົວໝົດໂຕລາຄາປະມານຈັກພັນນີ້ ຮອດບໍ່ 4000 5000. ມັນເປັນງົວສົມບູນ ງົວຕົວນີ້ມັນອ້ວນ. ງົວແມ່ບໍ່ທັນໄດ້ລູກຈັກເທື່ອບໍ່? ແມ່ ສະແດງວ່າງົວແມ່ສາວ. ຫຼັກສີ່ນະ ມັນງົວພວກນີ້ນະ ບໍ່ເປັນລາຄາເດ້. ອັນນີ້ຕົ້ມແກງພີ່ນ້ອງ. ຄັນແມ່ນວ່າງົວເປັນລາຄາຄືຕະກີ້ຫຼັກແປດພຸ້ນເດ້ ສ່ຳນີ້ນະ. ຕົວ ມັນໄດ້ນ້ອງຈັກນ້ອງລະບໍ່ດາວ? 5000 ບໍ່ໄດ້ ບໍ່ນ້ອຍເນາະ. ໄດ້ສອງນ້ອງ. ໂອ້ ສອງນ້ອງ 3 ປີ. ຂອງຂ້ອຍສອງນ້ອງຍັງມີແຕ່ 3000 ເທົ່ານັ້ນ. 3000 ປີລະນ້ອງ ປີລະໂຕ. ບໍ່ແມ່ນວ່າເຫຼືອມັນເປັນບັກສຸງບໍ່ຈັກເອົາ ພວກຄົນລີບບໍ່ຈັກ. ລົງຢູ່ບໍ່ດຽວນີ້ ໂອ້ຍ ມັນກໍຊິໄດ້ເປັນໄກ່ວິຊຽນແຫຼະ ມັນຈະແພງເຈົ້າໂລດແລ້ວຫັ້ນນະ. ນີ້ມັນແພງກວ່າສາວດາ. ໃກ້ຊິແຈ້ງແລ້ວ ຍັງອີກເຄິ່ງຊົ່ວໂມງກໍຕາເວັນກໍຂຶ້ນ. ເພນພຸ້ນຕະວ່າ ເບິດກໍບໍ່ໄດ້ບອກໄດ້ກ່າວ ຍັງເປັນທາງ ຈະເຮັດຫຍັງຢູ່. ເພນ ດາວແດງນະ ເອົາມາ ຍັງເປັນໝໍຢູ່. ເບິດລະ ໂອ້ຍ ເບິດແຮງລະ ເບິດແຮງເລີຍ. ມາລະໄກ ບໍ່ ພໍແລ້ວ ເອົາຫາເລື່ອງລາຍໄດ້ ພໍແລ້ວ ພໍແລ້ວ ຊິເອົາໃຫ້ເພິ່ນພໍ ແມ່ຄົວເຂົາກໍບໍ່ທຳມະດາໄດ໋ ຕື່ນມາຕັ້ງແຕ່ຕີ 3 ຄືກັນ ໜຶ້ງເຂົ້າ ມາເຊົ້າ ໂອ້ຍ ເຢັນກຳລັງວ່າ ເກັບພາບໄວ້ພຽງເທົ່ານີ້ພີ່ນ້ອງ ຂອບຄຸນທຸກກຳລັງໃຈເດີ ທີ່ເຂົ້າມາເບິ່ງມາຊົມ ພໍ້ກັນຄລິບໜ້າ ສະບາຍດີ.